ຮັລໂຫຼ ສະບາຍດີ ມື້ນີ້ເຮົາຊິພາໄປທ່ຽວຣີສອດແດນສະຫວັນນ້ຳງືບເນາະ ແລະ ຈະໄປເບິ່ງສະຖານທີ່ງາມໆໃຫ້ຄົນເບິ່ງ ໄປເບິ່ງພ້ອມກັນເລີຍ ໄປ! ໃນຕອນນີ້ເຮົາໃກ້ຊິຮອດແດນສະຫວັນແລ້ວເນາະ. ຮອດແລ້ວເນາະ ແດນສະຫວັນນ້ຳງືບຣີສອດ ໄປ. ນີ້ເນາະ ເປັນສະຖານທີ່ໜຶ່ງຂອງແຂວງວຽງຈັນເນາະ ເປັນບໍລິສັດຕ່າງປະເທດທີ່ມາພັດທະນາຢູ່ອ່າງນ້ຳງືບເນາະ ແລ້ວຈະມີເຮືອ ມີການຂີ່ເຮືອຊົມວິວທິວທັດ ແລ້ວກະມີຮ້ານອາຫານ ມີຄາສິໂນທຸກຢ່າງເນາະ. ເອົ້າ ມຶງມາຫຍັງບັດນີ້ ໄປ ໄປ. ອັນນີ້ເປັນຈຸດຊົມວິວຕົວທີສອງເນາະ ຂອງແດນສະຫວັນນ້ຳງືບຣີສອດເນາະ. ແນ່ ມັນຈະມີຈຸດຊົມວິວຢູ່ເທິງຫັ້ນ ແລ້ວກະມີຈຸດຊົມວິວຢູ່ນີ້ເນາະ ມີສອງບ່ອນທີ່ເຮົາຈະໃຫ້ຊົມວິວເນາະ. ສ່ວນຫຼາຍຄົນມັກຈະມາຖ່າຍຮູບຢູ່ຈຸດນີ້ກັບຈຸດນັ້ນເນາະ ຈະໃຫ້ເບິ່ງອ້ອມໆເລີຍ. ໂອເຄ ໂອເຄ ໂອເຄ. ຫຼັງຈາກທີ່ເລາະເນາະ ຮ້ອນ ຢູ່ນີ້ກໍຮ້ອນເນາະ ແຕ່ຫາກບໍ່ຮ້ອນແຮງເທົ່າຢູ່ວຽງ ແກ້ເຢັນດ້ວຍບໍ່ ໄອສະຄຣີມ. ຈັບເອົາ ຕ້ອງຈັບກິນ ອະລ່ອຍ ອັນນີ້ ແຊບຕຳຫວານ. ເປັນຫຍັງດອກ ມັນຕາຍກໍຕາຍນຳ ແມ່ຕາຍນຳ. ມາເດີພີ່ນ້ອງ. ເປັນຫວັດ ເປັນຫວັດມາກິນນີ້ເຊີຍ ແຊບເຊີຍ. ໂອ້ຍ ເປັນຫວັດໄປລອຍນ້ຳ ມື້ນັ້ນຍັງໄປລອຍນ້ຳ. ເອີ ມື້ນັ້ນບໍ່ໄດ້ລອຍ ມື້ນັ້ນໄປລອຍນ້ຳຊື່ ເປັນຫວັດໄປລອຍນ້ຳ ກິນເບຍພ້ອມ ເປັນຫວັດບໍ່ຕາຍ. ເອົາລະ ເຂົາວ່າຄົນຊົ່ວບໍ່ຕາຍເນາະ ບໍ່ມີໃຜຕາຍດອກ ຄົນຊົ່ວມັກຕາຍຍາກ ໂດຍສະເພາະ ຂ້ອຍ ເຂົາຕ້ອງໃຊ້ກຳຫຼາຍ.